ອີກໝູ່ບ້ານໜຶ່ງພີ່ນ້ອງເນາະ ທີ່ວິວສວຍງາມແຮງອີ່ຫຼີເນາະ. ເບິ່ງ ໂອ້ ພີ່ນ້ອງ ເບິ່ງ ໂອ້ ເບິ່ງ ໂອ້ ບໍ່ມີຮອດເງິນຊິຊື້ເສື້ອຜ້າບໍ່ນີ້? ໂອ້ຍ ຄະລະຄະໂລແທ້ເນາະ ບາດນີ້. ເບິ່ງ ເພິ່ນນຸ່ງກໍນຸ່ງເສື້ອຂາດໆເນາະ. ຖ້າຜູ້ໃດມີເສື້ອຜ້າມືສອງ ຫຼືວ່າເສື້ອຜ້າຈຳນຳເກົ່າໆເນາະ ທີ່ບໍ່ໃສ່ແລ້ວ ກະຝາກທາງເຮົາໄດ້ ເຮົາກໍຊິເອົາມາໃຫ້ເພິ່ນເນາະ. ຫຍັງເອີ້ນແມ່ຕູ້? ບ້ານກະຈາດ. ບ້ານກະຈາດກໍແມ່ນບໍ່? ບ້ານອາຫໍກໍແມ່ນບໍ່? ເອີ ບ້ານຫໍ ບ້ານຫໍກໍແມ່ນ ກະຈາດກໍແມ່ນ. ເອີ. ມາເບິ່ງບັນຍາກາດພີ່ນ້ອງ ນີ້ຕິດກັບບ້ານເພິ່ນຈະມີທົ່ງນາພີ່ນ້ອງເນາະ ແລະກະງົວນີ້ກະຍັງຫຼາຍເດ້ພີ່ນ້ອງ ຢູ່ໃນນີ້ເນາະ. ໂອ້ ງົວນີ້ໂຄດຫຼາຍເລີຍ ແຕ່ວ່າຄວາຍນີ້ໜ້າຊິມີຄືກັນເດ້ ເບິ່ງຊົງແລ້ວພີ່ນ້ອງ. ເບິ່ງ ງົວໂຄດຫຼາຍເລີຍ. ອັນນີ້ຄືບັນຍາກາດຍາມແລງພີ່ນ້ອງ. ດຽວເຮົາຈະໄປທຳຄວາມຮູ້ຈັກກັບຄົນໃນບ້ານກ່ອນເນາະ. ຄືເຂົ້າມາພີ້ກະບໍ່ໄດ້ພໍ້ໃຜຈັກຄົນເລີຍພີ່ນ້ອງເນາະ ວ່າເພິ່ນຢູ່ໄດ້ຈັ່ງໃດຢູ່ໃນເຂດນີ້ເນາະ. ອາບນ້ຳ ຕັກນ້ຳເນາະ ເພິ່ນເຮັດຈັ່ງໃດ ເພິ່ນໄປຕັກນ້ຳຫ້ວຍບໍ່ ຫຼືວ່າມີນ້ຳບາດານບໍ່ພີ່ນ້ອງ. ດຽວເຮົາກະໄປຕັກຖາມນຳກັນເນາະ. ເບິ່ງເຮືອນຊານຂອງເພິ່ນ ເປັນອີກໝູ່ບ້ານແຫ່ງໜຶ່ງຂອງຊົນເຜົ່າບຣູເນາະພີ່ນ້ອງ ອັນນີ້ເນາະ. ໂອ້ ເບິ່ງງົວຄວາຍໂຄດຫຼາຍເລີຍເນາະ. ເບິ່ງ ໂຕ ໝູ່ບ້ານແຫ່ງນີ້ບັນຍາກາດໂຄດໄດ້ເລີຍພີ່ນ້ອງ. ໂອ້ ເນາະ ເບິ່ງ ນີ້ ສຸດຍອດບັນຍາກາດເນາະ. ໂອ້ ເບິ່ງ ງົວກະມີແຕ່ໂຕງາມໆເດ້ພີ່ນ້ອງເນາະ ເພາະວ່າຢູ່ໃນນີ້ມັນມີເຂດ ມີອັນ ຫຍ້າຫຼາຍເນາະ ເພິ່ນຈະລ້ຽງປ່ອຍໄປຕາມໝູ່ບ້ານຈັ່ງຊີ້ເລີຍເນາະ. ໂອ້ ອັນນີ້ຄືໜ້າຊິແມ່ນນ້ຳອາບ ຫຼື ນ້ຳໃຊ້ຂອງເພິ່ນເນາະ. ໂອ້ ຕ້ອນຮັບເປັນຢ່າງດີເນາະ ໂດຍຊຸບເປີດັອກເນາະ. ໂອ້ ເບິ່ງ ອັນນີ້ຄືໜ້າຈະແມ່ນນ້ຳທີ່ເພິ່ນອາບ ແລະ ເພິ່ນໃຊ້ ແລະ ເພິ່ນກິນເນາະ. ສະບາຍດີ. ໂອ້ ເບິ່ງ ນ້ຳໄຫຼຄັກດີເລີຍພີ່ນ້ອງ. ເບິ່ງຊົງແລ້ວໜ້າຊິບໍ່ແຫ້ງເນາະ. ໂອ້ ລ້ຽວໄປທາງພີ້ ໜ້າຈະເປັນທົ່ງນາພີ່ນ້ອງ ນີ້ເນາະ. ໂອ້ໂຫ ນີ້ ໂຕ ພີ່ນ້ອງ ບັນຍາກາດເນາະ ເບິ່ງ ນີ້ເນາະ. ໂອ້ຍ ເປັນອີກໝູ່ບ້ານໜຶ່ງພີ່ນ້ອງເນາະ ທີ່ວິວສວຍງາມແຮງອີ່ຫຼີເນາະ. ເບິ່ງ ໂອ້ ພີ່ນ້ອງ ນີ້ເນາະ ພຸ້ນ ທາງພຸ້ນຈະເປັນເຮືອນຊານຂອງຊາວບ້ານຢູ່ແຖວນີ້ເນາະ. ແຕ່ບໍ່ຮູ້ວ່າມີຜູ້ແສຜູ້ສາວແດ່ເນາະ ຢູ່ບ້ານນີ້ເນາະ ຄືງຽບເຫງົາແທ້ເນາະ ນີ້. ໂອ້ ເບິ່ງ ລ້ຽວໄປທາງພີ້ກໍຊິເປັນທົ່ງນາເນາະ. ໂອ້ ນ້ຳໄຫຼບໍ່ຢຸດເລີຍ ເພິ່ນຈະບໍ່ອັດປ່ອຍໄວ້ຈັ່ງຊີ້ເລີຍເນາະ. ໂອ້ ຢ່າເຫົ່າ. ໂອ້ ສະບາຍດີອ້າຍ. ໂອ້ ພາກັນກິນຫຍັງເນາະ? ກິນສົ້ມ. ໂອ້ ດຽວຂໍຖາມແດ່ອ້າຍ ອັນນີ້ໝູ່ບ້ານຫຍັງອ້າຍ? ບ້ານອໍຫໍ. ອໍ ບ້ານອໍຫໍຄືກັນທີ່ຫາຍ້າຍມາຈາກພຸ້ນບໍ? ອໍ ໝູ່ບ້ານນີ້ເຂົາເຈົ້າຢູ່ດົນແລ້ວບໍ່ອ້າຍ? ດົນແລ້ວ. ໄດ້ບໍ່ 10 ກວ່າປີແລ້ວ? 10 ປີນີ້ແຫຼະ. ໂອ້ ຖືວ່າດົນຫຼາຍເຕີບເນາະ. ໂອ້ ອັນນີ້ຄືໝູ່ບ້ານອໍຫໍຄືກັນເນາະ. ໂອ້ ມີຜູ້ແສຜູ້ສາວຢູ່ບໍ່ໃນໝູ່ບ້ານນີ້? ບໍ່ມີ. ບໍ່ມີເນາະ. ໂອ້ ໂອ້ ຂອບໃຈຫຼາຍໆອ້າຍເດີ. ຂໍຖາມເປັນຄວາມຮູ້ແດ່. ເອົ້າ ງົວນີ້ຄືບາດແລ້ວ ບໍ່ແມ່ນ. ໂອ້ ເບິ່ງ ເບິ່ງພີ່ນ້ອງ ອັນນີ້ຄືງົວຂອງຄົນໃນບ້ານເນາະ ໂຄດຫຼາຍເລີຍງົວ. ໂອ້ ເບິ່ງ ນີ້ ໂທ້ ບັນຍາກາດເນາະ ໂຄດໄດ້. ເປັນໝູ່ບ້ານຊົນເຜົ່າບຣູເນາະ. ສຸດເລີຍເນາະ. ໂອ້ ເບິ່ງເນາະ ເຮືອນຫຼັງນີ້ບໍ່ມີໄຟຟ້າຄືກັນເນາະ. ໂອ້ ມີໂຕລີ້ງ ເບິ່ງ ເພິ່ນລ້ຽງລີ້ງ. ບັນຊວນແມ່ຕູ້. ໂອ້ ເນາະ. ໂອ້ ເນາະ ບໍ່ມີໄຟຟ້າເນາະແມ່ຕູ້ເນາະ ບ້ານນີ້ເນາະ. ບ້ານຫຍັງເຂົາເອີ້ນແມ່ຕູ້? ບ້ານກະຈາດ. ບ້ານກະຈາດກໍແມ່ນບໍ່? ບ້ານອາຫໍກໍແມ່ນບໍ່? ບ້ານຫໍ ບ້ານຫໍກໍແມ່ນ ກະຈາດກໍແມ່ນ. ບໍ່ມີຜູ້ແສຜູ້ສາວບໍ່ແມ່ຕູ້ແຖວນີ້? ບໍ່ມີ ເນາະ ມີແຕ່ທຳມະຊາດເນາະ. ໂອ້ ມີຈັກຫຼັງຄາເຮືອນແມ່ຕູ້ຢູ່ໃນນີ້? ຂໍຖາມແດ່ ມີເຊະດົງໃນ? ໂປນ ໂປນດົງ ເຊີງ ເຊີງ ເຊີງດົງບໍ່? ອໍ ມັນໂຕະບໍ່ກັບວິນ ເມື່ອກີ້ບໍ່? ອໍ ພໍ່ບ້ານຢູ່ນີ້. ໂອ້ ນີ້ແມ່ນເຮືອນພໍ່ບ້ານບໍ່ຫະ? ໂອ້ ເຮືອນນາຍບ້ານຢູ່ໃນນີ້ເດ້ພີ່ນ້ອງ ບໍ່ຈັກເນາະ. ໂອ້ ອ້າຍເພິ່ນເປັນນາຍບ້ານ ບ້ານຫໍ. ໂອ້ ເພິ່ນໄດ້ຢູ່ນີ້ເນາະ. ເຊກະໝໍຢູ່ນະອາວິນລະຍະ. ໂອ້ 10 ກວ່າປີແລ້ວເນາະ ເພິ່ນຢູ່ໃນບ້ານນີ້. ໂອ້ ບເລີບວຍ ບເລີບວຍ ຣາບວຍນະຍະເນາະ ບເລີວິລຍະ. ໂອ້ ເນາະ ຄັກຄືກັນເດ້ ບ້ານເພິ່ນ ບໍ່ທຳມະດາເດ້ເນາະ. ໂອ້ ມີລີ້ງອີກເລີຍ. ເບິ່ງໂຕລີ້ງກະ ເພິ່ນລ້ຽງໄວ້ຈັ່ງຊີ້ເລີຍ. ນີ້ ໂອ້ໂຫ ຕັ້ງແຕ່ຍ່າງເຂົ້າມາເນາະ ເຮືອນຫຼັງນີ້ເນາະ ທີ່ແບບໜ້າປະທັບໃຈທີ່ສຸດ ຂ້ອຍເຫັນງາມທີ່ສຸດເລີຍ ເຮືອນຫຼັງນີ້ເນາະ. ໂອ້ ຄັກເນາະ ເບິ່ງ ໜ້ານັ່ງຊົມວິວ ເບິ່ງ ໂອ້ ເບິ່ງ ໝູກໍຍັງເນາະ ໝູ ເປັດ ໄກ່ ແບ້ເນາະ. ໂອ້ ຍັງຫຼາຍເລີຍ ເບິ່ງພີ່ນ້ອງເນາະ. ມີຊຸບເປີດັອກຕ້ອນຮັບເປັນຢ່າງດີເລີຍພີ່ນ້ອງເນາະ. ໂອ້ຍ ເຫົ່າຕັ້ງແຕ່ເຂົ້າບ້ານບໍ່ເຊົາເລີຍ. ມາພີ່ນ້ອງ ດຽວເຮົາກະຊິຂຶ້ນໄປເບິ່ງບັນຍາກາດເຮືອນຊານຂອງເພິ່ນເນາະ. ກະໄດ້ຖາມເພິ່ນແລ້ວວ່າຂຶ້ນໄດ້ບໍ່ ເພິ່ນບອກວ່າຂຶ້ນໄດ້ເນາະ. ດຽວເຮົາກະຊິໄປເບິ່ງວ່າເພິ່ນເຮັດແຕ່ງຢູ່ຄົວກິນອີ່ຫຍັງເນາະ ເພິ່ນວ່າ. ໂອ້ໂຕ ນີ້ແຫຼະເນາະ. ມັນເຈັບຕີນພີ່ນ້ອງ. ໂອ້ ນີ້ ລົງມາເອົາມີ ແຕ່ວ່າເພິ່ນຍ່າງບໍ່ໄດ້. ໂອ້ ນີ້ບານແກ້ງເລີຍ. ເບິ່ງ ເພິ່ນໄຕ້ໂຊລາເຊວເດ້ ເປັນຍາມກາງຄືນເນາະ ໃສ່ອັນແສງຕາເວັນໂຕນີ້ເນາະ. ຈ້າເຈີ. ໂອ້ ໂອ້ 10 ກວ່າປີແລ້ວ. ເຈົ້າຕາແກນອັນອ້າຍຊ່າງບໍ່? ກໍແຕ່ເກັດເລີຍ. ເນຍ ມັນຊິຕະຍາເລີຍບໍ່? ເບິ່ງ ໃຫ້ພໍ່ນ້ອງນ້ອຍນີ້ເນາະ ເພິ່ນເຈັບຂາພີ່ນ້ອງເອີຍ. ເບິ່ງເຈີໝູກະໝໍບໍ່ ອັນກາດບໍ່ ແຕ່ເກັດທາງ. ໂອ້ ເພິ່ນເຈັບຂາຕັ້ງແຕ່ຍັງນ້ອຍເລີຍ ບໍ່ໄດ້ໄປກວດປະໂຮງໝໍບໍ່? ລະມາຕະບັນບໍ່? ໄປໂຮງໝໍ ໄປຮອດເມືອງຫວຽດໄປກວດເນາະ ກະຍັງບໍ່ໄດ້ດີເນາະ. ໂອ້ ເທື່ອ ໄອ້ນີ້ເທື່ອອັນມື ອັນມືແທ້ບໍ່? ໂອ້ ກັບໄອ້ລຶ ໂອ້ ດູໂຕນເນາະ. ກຳລັງຊິເຕີບໂຕເນາະ. ທາງຄອບຄົວເພິ່ນກະປິ່ນປົວທຸກວິທີທາງແລ້ວເນາະ ບໍ່ວ່າຈະເປັນໝໍເຍົາ ຫຼືວ່າໄປໂຮງໝໍໄປກວດເນາະ ໄປນັ້ນກະຍັງບໍ່ໄດ້ດີເນາະ ກະຕາລູໂຕນ. ເຕະແຕ່ແມ່ນຕາຢາແບະບິນບໍ່? ເຕະແຕ່ເນາະ. ຕາຢາຕະຍຶງ ຕາຢາເປາະເຕະ. ໂອ້ ກວດຢູ່ໂຮງໝໍເຊໂປນ ເຂົາບອກວ່າຂາດເລືອດເນາະ ແຕ່ບໍ່ມີເງິນຊິໄປຕື່ມເລືອດບໍ່? ອໍ ບໍ່ມີເງິນຊິໄປເພີ່ມເລືອດ ເຕີມເລືອດນີ້ແຫຼະເນາະ ເພິ່ນກະເລີຍອັນ ຢູ່ຈັ່ງຊີ້ແຫຼະເນາະ ປິ່ນປົວທາງອັນພື້ນເມືອງຂອງເພິ່ນກະຫຼາຍທຸກວິທີທາງແລ້ວ ແຕ່ກະຍັງບໍ່ໄດ້ດີເນາະພີ່ນ້ອງ. ໂອ້ ຕາລູໂຕນເນາະ. ເບິ່ງເຮືອນຊານຂອງເພິ່ນເນາະ ນີ້ແຫຼະເນາະ ຊົນເຜົ່າບຣູຢູ່ໃນເຂດຊົນນະບົດຈັ່ງຊີ້ ກະສ່ວນຫຼາຍກະຈະເປັນຄອບຄົວທີ່ທຸກຍາກ ແລ້ວກະເຈັບໄຂ້ໄດ້ປ່ວຍເນາະພີ່ນ້ອງ ກະບໍ່ມີເງິນຮັກສາ ໄປໂຮງໝໍກະບໍ່ມີເງິນ ກະຄືເກົ່າແຫຼະພີ່ນ້ອງເນາະ ກະຕ້ອງໄດ້ກັບເຮືອນກັບຊານ ທົນເຈັບທົນຢູ່ຈັ່ງຊີ້ແຫຼະເນາະ. ຖ້າບ່າວໄທບ້ານນອກເຂົ້າໄປໃນເຂດຊົນນະບົດເນາະ ກະຈະເຫັນເດັກນ້ອຍເຈັບໄຂ້ໄດ້ປ່ວຍຫຼາຍ ແຕ່ວ່າເພິ່ນບໍ່ມີເງິນຮັກສາເນາະພີ່ນ້ອງ. ຖ້າຜູ້ໃດຢາກສະໜັບສະໜູນກະຝາກຕິດຕໍ່ທາງບ່າວໄທບ້ານນອກໄດ້ເນາະ ບໍ່ວ່າຈະສະໜັບສະໜູນເລື່ອງໝາກເຜັດ ເກືອ ແປ້ງນົວກະໄດ້ເນາະພີ່ນ້ອງ ຫຼືວ່າເສື້ອຜ້າເກົ່າໆກະໄດ້ເນາະ ດຽວເຮົາກະຝາກໄປຮອດຈອດເຖິງເນາະ ເຮືອນຊານຂອງເພິ່ນພີ່ນ້ອງ. ຊົນເຜົ່າບຣູຢູ່ໃນເຂດຊົນນະບົດທຸກຍາກຫຼາຍເນາະບ່າວເນາະ ສ່ວນຫຼາຍເນາະ. ແມ່ນໆ ກະຕາລຸໂຕນເພິ່ນໄປໂຮງໝໍກະບໍ່ມີເງິນບໍ່ມີຄຳ ກະຄືເກົ່າແຫຼະພີ່ນ້ອງ ຢູ່ໃນບ້ານເຮົາເນາະ. ເຮືອນຊານຂອງເພິ່ນກະ ເບິ່ງໝູນ້ອຍ ແມ່ນໝູນ້ອຍໝູໃຫຍ່ແຫຼະເນາະ. ນີ້ ໂອ້ ເປັນໝູ່ບ້ານທີ່ສະອາດເນາະ ບໍ່ມີຂີ້ເຫຍື້ອເນາະພີ່ນ້ອງເນາະ. ເບິ່ງ ວ່າແລ້ວພີ່ນ້ອງ ຕ້ອງໄດ້ມີໂຕຄວາຍເນາະ ພຸ້ນ ມີອີ່ຫຼີເນາະ. ຢູ່ໃນເຂດນີ້ງົວຄວາຍຍັງຫຼາຍພີ່ນ້ອງເນາະ ເບິ່ງເນາະ ວ່າແລ້ວຕ້ອງມີເນາະ. ໂອ້ ເບິ່ງ ໂອ້ ເຫັນບໍ່ພີ່ນ້ອງ? ເບິ່ງໝູຂອງເພິ່ນເນາະ ເພິ່ນລ້ຽງທຳມະຊາດເດ້ນີ້. ໂອ້ໂຫ ໃຫຍ່ຄັກເນາະ. ສານບ້ານຊ່ອງຂອງເພິ່ນກະຈະອ້ອມດ້ວຍໄມ້ຟາງໄມ້ເຮຍເນາະ. ໂຕ ພີ່ນ້ອງ ນີ້ດອກໄມ້ເພິ່ນປູກງາມເລີຍເນາະ. ໂອ້ ເບິ່ງ ໂອ້ ກິນຫຍັງຫັ້ນນະເອື້ອຍ? ໂອ້ ແກງໜໍ່ໄມ້ເນາະ. ໂອ້ຍ ເບິ່ງລູກຊາຍເພິ່ນ ບໍ່ມີຮອດເງິນຊິຊື້ເສື້ອຜ້າບໍ່ນີ້? ໂອ້ຍ ຄະລະຄະໂລແທ້ເນາະບາດນີ້. ເບິ່ງເພິ່ນນຸ່ງກໍນຸ່ງເສື້ອຂາດໆເນາະ. ຖ້າຜູ້ໃດມີເສື້ອຜ້າມືສອງ ຫຼືວ່າເສື້ອຜ້າຈຳນຳເກົ່າໆເນາະ ທີ່ບໍ່ໃສ່ແລ້ວກະຝາກທາງເຮົາໄດ້ ເຮົາກໍຊິເອົາມາໃຫ້ເພິ່ນເນາະ. ໂອ້ ເນາະ. ຂາຍມັນຕົ້ນໄດ້ຈັກລ້ານ ໄດ້ຢູ່ບໍ່? ຄືບືນ ບືນ 2000 ລ້ານ. ບືນເບຍເນາະ. ໂອ້ ບືນເພິ່ນກຳລັງ ມາຕະປະກອນໄອຈະມາອັດດອງ. ມາຕະ ເພິ່ນວ່າມັນຕົ້ນກະປູກຢູ່ເນາະ ແຕ່ວ່າຂາຍກະບໍ່ໄດ້ຫຼາຍ ໄດ້ມາກະຊື້ເຂົ້າຊື້ນ້ຳສູ່ຄອບຄົວກິນເນາະ. ຊິຊື້ເສື້ອຜ້າໃຫ້ລູກຊາຍກະບໍ່ມີ ທັງນີ້ກະລູກຊາຍເພິ່ນກະເຈັບໄຂ້ໄດ້ປ່ວຍ ຍ່າງບໍ່ໄດ້. ຢາກໄປໂຮງຮຽນຢູ່ບໍ່ບ່າວນ້ອຍ? ແຕ່ຍ່າງບໍ່ໄດ້ເນາະ. ໂອ້ໂຫ ພີ່ນ້ອງ ຫຼາຍລຸໂຕນ. ດຽວລົງຄລິບນີ້ໄປ ຖ້າເກີດວ່າມີຄົນເບິ່ງຫຼາຍກະ ເຮົາກະຊິມາໃໝ່ເດີ ເອື້ອຍເດີ. ໂດຍ ມາຢ້ຽມມາຢາມນີ້ແຫຼະ ບໍ່ມີຫຍັງມາຝາກເດີ. ໂອ້ ມີລູກຈັກຄົນເກາະ? ຫ້າຄົນເນາະ. ເອົາ ສູ້ໆແຫຼະເນາະ. ຈັກຊິເອົາຫຍັງມາໃຫ້ເພິ່ນ ເຮົາກະບໍ່ມີເນາະພີ່ນ້ອງເນາະ. ໄດ້ແຕ່ຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງນີ້ແຫຼະ. ໂອ້ ກັບກ່ອນເດີ ດຽວມື້ໜ້າອ້າຍມາໃໝ່ເດີ. ໂອ້ ເບິ່ງເຮືອນຊານຂອງເພິ່ນ ອັນນີ້ຄືເພິ່ນໄຕ້ເວລາກິນເຂົ້າກິນນ້ຳຍາມມື້ຄືນເນາະ ໃສ່ໂຊລາເຊວແຫຼະ. ເບິ່ງສັງກະສີ ຝົນຕົກນີ້ລຽບຮ້ອຍເນາະ. ໂອ້ຍ ລຽບຮ້ອຍ. ໂອ້ ບໍ່ໃຫ້ເວົ້າເລີຍເນາະ ຄວາມທຸກຄວາມຍາກນີ້ເນາະ. ບໍ່ຕ້ອງເວົ້າກັນຫຼາຍພີ່ນ້ອງ ໃຫ້ພາບບັນລະຍາຍເອົາເອງເນາະ ວ່າເພິ່ນບໍ່ມີເນາະ. ໂອ້ໂຫ ເອີຍ ພາພີ່ນ້ອງເນາະ ເຂົ້າໄປໃນເຂດຊົນນະບົດນີ້ແຫຼະເນາະ. ເວລາໄທບ້ານນອກເຂົ້າມາກະເຫັນຄອບຄົວຈັ່ງຊີ້ກະ ຖ້າມີເງິນເລັກນ້ອຍກະຢາກໃຫ້ເພິ່ນພໍໄດ້ຊື້ເກືອແປ້ງນົວພີ່ນ້ອງເນາະ. ແຕ່ທາງເຮົາກະຊອດອີ່ຫຼີ. ໂດຍ ສາວເດີ ເມືອກ່ອນເດີແມ່ຕູ້ເດີ. ໂດຍ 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 ດີໆ ຈົນໃຫ້ມັນອ້າປາກ. ໂອ້ຍເນາະ ພີ່ນ້ອງເນາະ ຢູ່ໃນເຂດຊົນນະບົດປະມານນີ້ແຫຼະ. ຖ້າເກີດວ່າມີຜູ້ໃຫຍ່ໃຈດີຢາກຊັບພອດ ຢາກສະໜັບສະໜູນທາງທີມງານບ່າວໄທບ້ານນອກ ກະແອັດມາໄດ້ເນາະ ທັກມາໄດ້ ອິນບັອກມາໄດ້. ຢາກຝາກຫຍັງ ເສື້ອຜ້າເກົ່າໆບໍ່ ຫຼືວ່າຢາກສະໜັບສະໜູນທາງໃດກະຕິດຕໍ່ມາໄດ້ພີ່ນ້ອງເນາະ. ດຽວເຮົາກະເອົາໄປໃຫ້ເພິ່ນເນາະ. ເວລາເຂົ້າຢູ່ໃນເຂດຊົນນະບົດກະຊິປະມານນີ້ເນາະ ກະຕາລຸໂຕນ ບາງຄອບຄົວກະເຂົ້ານ້ຳຊຳປາກະບໍ່ມີກິນ ໂອ້ຍ ເນາະ ເດັກນ້ອຍກໍເຈັບໄຂ້ໄດ້ປ່ວຍຫຼາຍ ຢາກໄປໂຮງໝໍກໍບໍ່ມີ. ດຽວເຮົາກໍຊິໄດ້ເດີນທາງອອກໄປສູ່ນອກພຸ້ນລະພີ່ນ້ອງເນາະ. ເນາະ ເບິ່ງບັນຍາກາດນີ້ ໃກ້ກັບເຈັບໄຂ້ໄດ້ປ່ວຍ. ໄປພີ່ນ້ອງ ດຽວບ່າວໄທບ້ານນອກກະໄດ້ຍ່າງອອກໄປສູ່ພຸ້ນ ທາງນອກພຸ້ນເນາະ ກະຊິເກັບບັນຍາກາດໄປເລື້ອຍໆເນາະ. ເບິ່ງ ເພິ່ນກຳລັງຍ່າງໄປຫາອາບນ້ຳອາບໃນເນາະ ໃນໝູ່ບ້ານເພິ່ນ. ເຈົ້າ ນີ້ຫົນທາງເນາະ ໃຫ້ເບິ່ງເອົາ. ໂຕ ໄດ້ນະ.